ນ້ອງເພິ່ນຖາມແມ່ນ້ອງຟຸກວ່າ ເອື້ອຍ ເຈົ້າຢູ່ພຸ້ນ ເຈົ້າເຮັດວຽກຫຍັງ? ກໍເລີຍວ່າມາເຮັດຄລິບຕອບນ້ອງໆເພິ່ນ. ຢູ່ພີ້ຫັ້ນເອື້ອຍ ວຽກຫຼັກໆເອື້ອຍກະລ້ຽງລູກຢູ່ເຮືອນ ແລ້ວກະດຽວນີ້ຫັ້ນເປີດຮ້ານນ້ອຍໆຢູ່ໃນເຮືອນ ນວດໜ້າ. ທີແລກກໍມີແຕ່ອັນຄົນຮູ້ຈັກ ເຂົາເຈົ້າຮູ້ ແລ້ວເຂົາເຈົ້າກໍມານວດໜ້າ ມານວດໂຕ ແລ້ວບັດນີ້ປາກຕໍ່ປາກເຂົາກໍບອກກັນໄປ ໝູ່ໆເຂົາກໍເລີ່ມມາ. ດຽວນີ້ເຂົາເຈົ້າເລີ່ມຮູ້ຈັກແມ່ນ້ອງຟຸກລະ ວ່າແມ່ນ້ອງຟຸກນວດໜ້າ ນວດອັນໂຕເປັນຫັ້ນນະ. ເຮົາຮຽນນວດມາແຕ່ໄທຫັ້ນນະ ເພາະວ່າອັນເຮົານວດດີກ່ອນເຂົາເຈົ້າ ເຂົາເຈົ້າຊິບໍ່ນວດບໍ່ດີສ່ຳເຮົາຫັ້ນນະ. ເຂົາເຈົ້າເລີຍມັກ ເຂົາເຈົ້າເລີຍບອກປາກຕໍ່ປາກ. ໄດ້ນວດດີຢູ່ພວກເຈົ້າເອີຍ ແຕ່ວ່າຍາກແນວໜຶ່ງ ແມ່ນ້ອງຟຸກຫັ້ນບໍ່ມີຜູ້ໃດເອົາລູກ. ລູກຫັ້ນຍັງບໍ່ໄດ້ໄປໂຮງຮຽນ ເອົາໄປໂຮງຮຽນເທື່ອໜຶ່ງແລ້ວເພິ່ນບໍ່ຮັບ ບໍ່ຟັງ ແຮ່ງລູກຂ້ອຍເຕັ້ນຄືລິງຫັ້ນນະ ປີນຂຶ້ນໄປບ່ອນໃດແລ້ວກະໂດດຕຸ້ງໆລົງຫັ້ນ ເຂົາເຈົ້າລະບໍ່ຮັບຜິດຊອບ. ໄປມື້ໜຶ່ງໄດ້ 2 ຊົ່ວໂມງ ຄູໂທມາຕາມໄປເອົາ ເອົາກັບບ້ານ. ມື້ທີສອງໄປຊົ່ວໂມງດຽວໜຶ່ງ ບອກວ່າ ໂອ້ຍ ຮັບບໍ່ໄດ້ແລ້ວເດີລູກເຈົ້າຫັ້ນ ວ່າຊັ້ນ. ບໍ່ໄຫວແລ້ວ ລາວບໍ່ຢ້ານໃຜ ລາວໄປທຸກຫ້ອງເລີຍ ລາວໄປກວນໝູ່ ໄປກວນຜູ້ນັ້ນກວນຜູ້ນີ້ ວ່າຊັ້ນ. ກໍເລີຍບໍ່ໄດ້ໄປ ເອົາໄວ້ໃຫ້ໃຫຍ່ອີກຈັກໜ້ອຍກ່ອນ ແລ້ວບັດນັ້ນຊິໄດ້ນວດເຕັມທີ່ແລ້ວພວກເຈົ້າ. ອັນນີ້ກໍອາທິດສອງສາມຄົນມາ ເຂົາເຈົ້ານັດຄິວກັນມາ ມານວດໜ້າ. ເຂົາເຈົ້າມັກນວດໄດ໋ ນວດໜ້າ ນວດແລ້ວກໍດີແທ້. ເບິ່ງໜ້າແມ່ນ້ອງຟຸກແມ ອາຍຸກໍບໍ່ເຊີຍັງນ້ອຍລະ ອາຍຸຫຼາຍລະ ມີແຕ່ນວດ ບໍ່ໄດ້ເຮັດຫຍັງໄດ້ກັບໜ້າ ນວດ ນວດໜ້າແລ້ວກໍອອກກຳລັງກາຍ. ດີຂຶ້ນຫຼາຍເຕີບດຽວນີ້ ແຕ່ວ່າອາຫານກະລົດລົງມາແດ່ແລ້ວ ລົດນ້ຳໜັກລົງແດ່ແລ້ວດຽວນີ້ ບໍ່ປ່ອຍໃຫ້ຕົວເອງອ້ວນຄືຕອນນັ້ນລະ. ຕອນນັ້ນປ່ອຍໃຫ້ຕົວເອງອ້ວນເອົາແທ້ເອົາວ່າ ໜ້າກໍໄປ ຜິວພັນກໍໄປເດີ ອ້ວນນະພວກເຈົ້າ. ບໍ່ຄືເຮົາອ້ວນຕອນເຮົາຂຶ້ນສາວໃໝ່ເດ້ ໜ້າເຮົາຊິຕຶງ. ບັດເຮົາອ້ວນຕອນເຖົ້ານີ້ ໜ້າເຮົາກໍຊິຢ່ອນ ຕາເຮົາກໍຊິຕົກລົງມາ. ດຽວນີ້ແມ່ນ້ອງຟຸກມານວດໜ້າ ຄືວ່າດີຂຶ້ນ ດີຂຶ້ນຫຼາຍ. ເມື່ອກ່ອນນັ້ນເປັນຝ້າເປັນກະ ດຽວນີ້ກະຝ້າຫັ້ນສະຫຼາຍໄປໝົດແລ້ວ. ແລ້ວກໍໃຊ້ອັນນວດອັນທີ່ເອື້ອຍຜົວຂ້ອຍເອົາມາໃຫ້ຫັ້ນນະ ໃຊ້ດີດີ ຫອມ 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 ຄືໝາກອີ່ຫຍັງເກາະ ໝາກງາບ້ານເຮົາຫັ້ນນະ ຕ້ອງແມ່ນນ້ຳມັນໝາກງາຫັ້ນແຫຼະ ຫອມ ຫອມ. ເບິ່ງໜ້າເອື້ອຍຜົວຂ້ອຍຫັ້ນນະ ລາວ 50 ປາຍປີລະ ໜ້າລາວຍັງອ່ອນກວ່າໜ້າຂ້ອຍອີກ. ໜັງຕົງໜັງຕາ ໜັງອີ່ຫຍັງຍັງບໍ່ຕົກເລີຍ ຍັງບັກງາມໆຢູ່ລາວຫັ້ນນະ. ລາວບອກວ່າ ໂອ້ຍ ຂ້ອຍບໍ່ໄດ້ໃຊ້ຫຍັງເດີ ຂ້ອຍໃຊ້ແຕ່ແບບນີ້ຕະຫຼອດ ໃຊ້ແບບນີ້ແລ້ວກໍນອນໂລດ. ມັນມັນແໝ ມັນມັນແລ້ວ ອັນອາກາດບ້ານເຂົາມັນ ແລ້ວກໍມັນກໍແຫ້ງເນາະ. ໂຕມາໃໝ່ໆ ແລ້ວຕົວເອງກໍບໍ່ໄດ້ໃຊ້ຫຍັງ ປ່ອຍເລີຍ ປ່ອຍໜ້າເລີຍ 2 ປີ ແມ່ນ້ອງຟຸກບໍ່ນວດ ບໍ່ລ້າງນະ ລ້າງນ້ຳລ້າໆ ບໍ່ໄດ້ໃຊ້ໂຟມ ບໍ່ໄດ້ອີ່ຫຍັງ ບໍ່ໄດ້ທາອີ່ຫຍັງ. ໂອ້ໂຫ ຈັກອີ່ຫຍັງມາໝົດທຸກຢ່າງເລີຍ. ຫາກໍກັບມາດູແລຕົວເອງ ມານວດໜ້າ ເພາະວ່າຕົວເອງກໍນວດໜ້າເປັນຢູ່ແລ້ວຫັ້ນນະ ນວດໃຫ້ແຕ່ຄົນອື່ນຫັ້ນນະ ກໍມານວດ ໜ້າດີຂຶ້ນ ກໍມີຄວາມສຸກຂຶ້ນເດ້ລະ. ອັນນີ້ບໍ່ຖ້າໄປຫາໝໍ ອັນນີ້ບໍ່ໄດ້ໃສ່ອີ່ຫຍັງເດ້ ບໍ່ໄດ້ໃສ່ຮອງພື້ນ ບໍ່ໄດ້ໃສ່ຫຍັງເລີຍ ບໍ່ໄດ້ໃສ່ເອຟເຟັກເລີຍ ຖ່າຍທຳມະຊາດເລີຍເດ້ນີ້ ໜ້າດີຂຶ້ນຫຼາຍເຕີບເລີຍ. ນວດໜ້າ ນວດອັນນັ້ນ ນວດນຳຄໍ ນວດອີ່ຫຍັງ ມັນນ້ຳເຫຼືອງ ມັນຄ້າງຫັ້ນນະພວກເຈົ້າ. ແລ້ວກໍດີດີຫັ້ນເດ ນວດເດີ ຜູ້ໃດມັນກໍນວດແບບນ້ອງຟຸກຫັ້ນ ແມ່ນ້ອງຟຸກ ໃຫ້ຕົວເອງໜ້າໃສ.